ເອົ້າ ນ້ຳແມ່ນຫຍັງອັນນີ້? ນ້ຳ ໂອ້ ເດ້ ນ້ຳນີ້. ໂອ້ ນ້ຳແຊ່ກິນນີ້. ໂດຍ ໃສ່ນ້ຳລິດໜຶ່ງ. ໂອ້ ໃສ່ນ້ຳລິດໜຶ່ງ. ຢູ່ຮ້ານແມ່ໃຫຍ່ນີ້ລາວກໍຂາຍແລ້ວຫວາ? ອ້າຍວ່າຊິຊື້ມາຢູ່ ເຫັນບໍ່? ມັນບໍ່ຄືຢູ່ເຊໂນໃດ໋ ເຊໂນຢູ່ທົ່ງໃຫຍ່ນີ້. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ ກໍຄືຊິຄຸ້ນເຄີຍເນາະ ທາງດ້ານຫຼັງຂອງບ່າວຫວ່າງເນາະ. ມື້ນີ້ກໍມາຮອດບ້ານສາຍຟ້າແລ້ວພໍ່ແມ່ພີ່ນ້ອງ. ບ່າວຫວ່າງກໍລະອາຍໃຈຢູ່ ຕອນກ່ອນມີໄດ້ຢູ່ນຳນ້ອງເພິ່ນເນາະ ກໍຊິມາຖາມອາການເພິ່ນເປັນຈັ່ງໃດແຫຼະ ດີແລ້ວບໍ່ ໄຄ ຫຼືວ່າຈັ່ງໃດເນາະ. ເພິ່ນໄຖນາແລ້ວລະພີ່ນ້ອງເອີຍ ວ່າຊິມາໄຖຊ່ອຍເພິ່ນກະໄຖແລ້ວແຫຼະເນາະ. ໂອ້ຍເນາະ ແມ່ນຊາດ ບ່າວຫວ່າງກະມາຕອນມັນແລ້ວ ກໍບໍ່ຢາກຄັກປານໃດແຫຼະພີ່ນ້ອງ ບໍ່ໄດ້ມາໄຖຊ່ອຍເພິ່ນຊ້ຳ ກໍຄືໄຖນາກໍໜ້າຈະຈ້າງບໍ່ ຫຼືວ່າຈັ່ງໃດ. ໄປ ດຽວໄປຫານ້ອງສາຍຟ້ານຳກັນພໍ່ແມ່ພີ່ນ້ອງ. ຢູ່ຊ້ຳບໍ່ນີ້ຫັ້ນ ຄືງຽບແທ້ນີ້. ສາຍຟ້າ ສາຍຟ້າ ສາຍຟ້າເອີຍ ກອກ ກອກ ກອກ. ເອົ້າ ຄືມີເຫັນຄົນວະ ສາຍຟ້າ ຢູຫູ. ໂອ້ຍ ມາລີຢູ່ພີ້ເນາະ. ປາຕິໂທ ສະບາຍດີຕອນເຊົ້າ. ເປັນໄດ້ດີແລ້ວໄຄນະ? ຍັງ ຍັງຢູ່. ຂ້ອຍກໍຕິດຫວັດໃສ່ພະເອີຍ. ມື້ນີ້ອ້າຍບີ້ມາແລ້ວມື້ນີ້? ຍັງ. ອ້າຍບີ້ຍັງບໍ່ທັນມາຊ້ຳ. ກິນແລ້ວເຂົ້ານະ? ກິນແລ້ວ ແລ້ວບ່າວລີມາມື້ຄືນນີ້. ໂອ້ ບ່າວລີມາຫາບໍ່? ແມ່ນ. ມາຕອນເດິກເລີຍ. ລາວມາ ຄືວ່າເຮືອນເຈົ້າມີລົດແກ່ດິນບໍ່? ແມ່ນ. ຂ້ອຍວ່າຊິມາຍູ້ລົດແກ່ດິນນຳເຈົ້າມື້ນີ້ ຂ້ອຍກໍພາມາແຕ່ເຊົ້າພຸ້ນ. ຢູ່ໃສ? ຢູ່ໃສລະ ເຈົ້າຍໍຂຶ້ນຜູ້ດຽວແຫຼະ. ໂອ້ຍ ສາຍຟ້າຍໍຂຶ້ນຄົນດຽວແລ້ວ ມາບໍ່ທັນຊ້ຳ. ແຕ່ດິນຊາຍມັນປີກ. ລົດແບບນີ້ບໍ່? ໂດຍ ລົດແບບໂດນໄປ. ແບບນີ້ນະທຸກຄົນ ມັນປີນ ລູກມັນທາງລ່າງນະຫັກເລີຍ ຂ້າງໜຶ່ງນະບຸ້ມເບິດເລີຍ. ມັນຖິ້ມລົງເລີຍ ຖິ້ມຄ້າງເລີຍ. ໂດຍ. ປາດໂທ້ ເຮັດຈັ່ງໃດແຕ່ທາງບັກຊື່ໆໜຶ່ງເນາະ. ສຸເຈົ້ານັ່ງຢູ່ໃສສະຫວັນນີ້? ເຈົ້າເຫັນເລີຍບໍ່ຕອນມັນລົງນະ? ເຫັນ ກຳລັງສາດໂດດ ເຮົາບອກໃຫ້ເຮົາສາດໂດດ ເຮົາເບິ່ງ ວິວເລີຍເນາະ ບຶ້ມເລີຍບໍ່? ມັນລົ້ມລົງໝົດເລີຍບໍ່? ໂດຍ. ແລ້ວດິນຊາຍປີນແລ້ວລົດ ແລ້ວລົດວ່າລົດຈັກໄປບໍ່ໄດ້ ໂຮງງານນ້ຳຕານ. ມັນປີນຕອນ 6 ໂມງ ໃຜໄປໂຮງຮຽນບໍ່ໄດ້ເລີຍວານນີ້ ຢຸດເລີຍ. ໂດຍ. ເອົາຂ້າງນັ້ນເດ ຂ້າງນັ້ນກໍຂວາງໄວ້ເລີຍ. ໂດຍ ມັນຂວາງໄວ້ຂ້າງນັ້ນ ລູກມັນເລີຍຂວາງຫົນທາງໄວ້ເລີຍ. ເອົາ ເຂົາກໍບໍ່ມາທາງເຮືອນເຈົ້າເລີຍບໍ່? ມາທາງເຮືອນເຮົາເປັນສິບ ແລ້ວ ເຂົາໂຄ້ງໄປທາງໃດບັດນີ້? ເດ້ ໂຄ້ງມາເຖິງເຂົ້າເຮືອນ ເຂົ້າເຮືອນນາແລ້ວ ເຂົາກໍໂຄ້ງໄປທາງເຮືອນປ້າເຮົາ. ໂອ້ ແລ່ນ ຂົວໃຫຍ່ນັ້ນເດ້ ແລ່ນຊື່ໄປຫັ້ນ. ໂດຍ ແລ້ວອອກທາງຂົວໃຫຍ່ ເຂົາກໍອອກເມືອ. ເພິ່ນຮູ້ຈັກທາງລັດເນາະ. ເຂົາຈະມາວານ ເຈົ້າກໍໄດ້ແຕ່ເຂົ້າຫົນທາງນັ້ນແຫຼະ. ຄືຊິໄດ້ເຂົ້າພຸ້ນ ບໍ່ໄດ້ມາພີ້ເນາະ. ມາໄດ້. ອັນວ່າຊິມາຍູ້ລົດຊ່ອຍແລ້ວ ວ່າເຫັນລົດດຶງກັນຢູ່ ເຮີ້ ໄປຫາຍູ້ລົດຊ່ອຍສາຍຟ້າກ່ອນ ສົງໄສເພິ່ນຮ້ອນແດດ ນັ່ງຖ້າຍົກລົດຢູ່. ລົດເຂົາຍົກແລ້ວ ແຕ່ມື້ວານເຂົາຍົກແມ່ມັນຂຶ້ນແລ້ວ ແລ້ວເຂົາກໍຍົກລູກມັນຂຶ້ນກ່ອນ. ແລ້ວເຂົາກໍລູກທີ່ແມ່ມັນເມືອ ແລ້ວກໍມີລົດລາກຄັນໜຶ່ງ ເອົາແມ່ມັນຂຶ້ນລົດ ແລ້ວເຂົາກໍເອົາເມືອ. ລາກຂຶ້ນລົດເລີຍ? ເລີຍ ເຂົາຂຶ້ນລົດລາກ. ຢ່າວ່າເຂົາຂັບເມືອ ບໍ່ແມ່ນ? ຂັບເມືອບໍ່ໄດ້. ຄືຊິເສຍຫາຍໜັກຢູ່ເນາະ. ເອົາດິນຊາຍເດ້ຊະ ໄປ ໄປຮຸບເອົາໄປ. ດິນຊາຍເຂົາຖິ້ມເລີຍ. ເຂົາບອກໃຫ້ມາເອົາ ເຂົາບອກໃຫ້ເອົາຢູ່. ມາເອົາໂລດເດີຊິເນາະ. ເຈົ້າຢາກໄດ້ບໍ່? ຊິເອົາໃສ່ໃສ? ໃສ່ລົດຈັກ ແບກໃສ່ກະສອບ ໂອ້ ສອບໜຶ່ງເລີຍ. ຊື້ເອົາເດີ ຄັນແນວນັ້ນ ພໍດີມື້ຮອດບ້ານຊິໄດ້ແປງຮອດລົດຈັກພຸ້ນແຫຼະ. ເຮືອນມັນບໍ່ລົ້ມຕອນເຮືອນເຮົາ. ເຮືອນເຮົາກໍແລ້ວແຫຼະ ເນາະ. ມີແຕ່ນັ້ນແຫຼະ ໄປໂບກເຮືອນຄົວແຫຼະ. ກິນແລ້ວເຂົ້ານະ? ໂດຍ. ກິນເຂົ້າກັບເພິ່ນເລີຍແຫຼະ? ເຂົ້າປາ. ເບິ່ງ ອ້າຍກໍກິນເຂົ້າກັບແກງປາ. ວານນີ້ພາກັນໄປຊ່ອນກັບນ້ອງ ກໍເລີຍໄດ້ປາຄໍ່ແດ່ ບໍ່ໄດ້ຖ່າຍຄລິບຊ້ຳດອກ. ຢູ່ນອກເຈົ້າຄືແຮງຊິຫຼາຍເນາະ ປາເນາະ. ເອີ ໄປເອົາໜອງປະ. ອ້າຍບີມາເດ້ ອ້າຍບີກໍບໍ່ເຫັນເຈົ້າເລີຍ. ອ້າຍບີມັນຊິພາໄປເອົາ. ເຈົ້າຊິໄປເອົາໂທລະສັບນຳອ້າຍບີບໍ່ ຫຼືວ່າຈັ່ງໃດ? ບໍ່ໄດ້ໄປດອກ. ອ້າຍບີເອີຍ ໄປເດ້. ເອົ້າ ນ້ຳອີ່ຫຍັງອັນນີ້? ນ້ຳ ໂອ້ ເດ້ ນ້ຳນີ້. ໂອ້ ນ້ຳແຊ່ກິນນີ້. ໂດຍ ໃສ່ນ້ຳລິດໜຶ່ງ. ໂອ້ ໃສ່ນ້ຳລິດໜຶ່ງ. ຢູ່ຮ້ານແມ່ໃຫຍ່ນີ້ລາວກໍຂາຍແລ້ວຫວາ? ອ້າຍວ່າຊິຊື້ມາຢູ່ ແຕ່ວ່າ ມັນບໍ່ຄືຢູ່ເຊໂນໃດ໋ ເຊໂນຢູ່ທົ່ງໃຫຍ່ເລີຍ. ຢູ່ຮ້ານມັນຊິຖົງ ມັນເປັນເມັດນ້ອຍໆ. ແລ້ວມັນແຊ່ໃຫ້ມັນເປື່ອຍ. ອັນນີ້ຄືຄັກແທ້. ຂອງອ້າຍບີ. ເອີ ມີໄຟອີກເນາະ. ໄຕ້ໄດ້ບໍ່ນີ້? ໄດ້. ອ້າຍບີແຮງໃຫຍ່ຂອງເຈົ້າເອງ ມັນຊິປັບໃຫ້ເບິ່ງ ຂອງແທ້ເດ້ຂອງລາວ. ຂອງແທ້ນະ. ໂທ້ ຂອງຂ້ອຍນະຫັກອີກແລ້ວນີ້. ຫັກເລີຍ. ເອີ ມັນລົ້ມມື້ນະ ລົ້ມເອົາທາງໜ້າໂທລະສັບ ໜ້າຈໍກໍແຕກເລີຍ. ໂອ້ ຍັງມັນໃຫຍ່ແທ້ນະ. ມັນບ່ອນແກ່ງລົດໄຖເຮົາບອກ. ໂອ້ຍ ມີບ່ອນແກ່ງລົດໄຖ ເອົາລອງ ເອົາແລ້ວ ເອົາ ໂອ້ ປາດໂທ້ ສຸດຍອດເລີຍນີ້ ປາດໂທ້ ໃຫຍ່ຂະໜາດເລີຍ. ໂຄດໜັກໂຄດໃຫຍ່ເລີຍເນາະ. ຫ້ວຍ ຄັນໄດ້ສ່ຳຂອງເພິ່ນນີ້ມັນກໍຄັກແລ້ວນີ້. ຈັກເພິ່ນຊື້ເທົ່າໃດເນາະ. ຄັກອີ່ຫຼີສາຍຟ້າ ໜັກ. ພີ້ ມີປັບໄດ້ ອັນນີ້ອີກ. ເອີ ດຽວເພິ່ນມາຈັ່ງຊິຖາມເພິ່ນວ່າມັນລາຄາເທົ່າໃດເນາະ. ອັນນີ້ເອື້ອຍລາວຊື້. ນີ້ ໂອ້ ຄືວ່າແຫຼະຊະ ກໍຊິບໍ່ໄດ້ອີກເດ້ຊະ. ໄດ້ ຖາມລາວ. ເພິ່ນຕ້ອງສັ່ງເອົາຕິເນາະ. ບໍ່. ເອີ ອັນນີ້ບ່ອນນອນນ້ອງສາຍຟ້າບໍ່ນີ້? ເລີຍ. ໂອ້ ກິນບໍ່ຂະໜົມ? ໂອ້ຍ ເປັນຫວັດ ດຽວບໍ່ຢາກກິນດອກ ເຈັບຄໍສາຍຟ້າເອີຍ. ນີ້. ມັນບໍ່ສົ້ມ. ບໍ່ ກິນໂລດ. ເຈົ້າກິນໂລດ ບຳລຸງເຈົ້າຫະ. ບໍ່. ກິນແລ້ວຢານະ ກິນແລ້ວ. ກິນແລ້ວ. ເອີ ກິນເຂົ້າແລ້ວຕ້ອງກິນຢາເດ້. ອ້າຍກິນຢາ ກິນຢາແລ້ວກໍມາ ຢາກນອນເລີຍ ກິນຢາ ອັນຢາດີໄຂ້ ເຫງົານອນງົກໆຢູ່. ໂອ້ຍ ວ່າຊິຮອດສາຍຟ້າຢູ່ບໍ່ນີ້. ມີວຽກໃຫ້ເຮັດຢູ່ເດ້. ເຮັດຫຍັງ? ມີບໍ່? ເຮັດຫຍັງນະ? ໄມ້ ຮະ? ຖູ ຖູນະ ໄປ ຖູເຮືອນຊັ້ນນະ. ເອົາ ແດດ ເອົາບ່ອນສູບນ້ຳ ເອີ ມາເອົາ ສູບນ້ຳບໍ່? ຈະເບິ່ງໝໍ້ສູບນ້ຳຫ່າງ ເປັນໃດ? ມັນແດດ. ເອີ ໂອ້ຍ ຍັງໄດ້ຢູ່ສ່ຳນີ້ ແດດຍັງອ່ອນຢູ່. ໄດ້ບໍ່? ເອີ ແຕ່ວ່າມື້ນັ້ນນະ ເປັນຈັ່ງໃດມື້ນະ ຕອນຄ່ຳມານະ ມີຄົນມາຫາບໍ່ ຫຼືວ່າຈັ່ງໃດ? ໂອ້ຍ ນອນຜູ້ດຽວເລີຍ. ໂດຍ. ບໍ່ໄດ້ເປັນໄຂ້ຕິກາງຄືນ? ເປັນ. ຮະ? ເປັນ. ໂອ້ຍ ເປັນໄຂ້ເນາະ. ອັນນີ້ເດ ຄືຫົວຮ້ອນແທ້? ໄຂ້ແນ່. ຫົວຮ້ອນແລ້ວຕ້ອງໄປສັກຢາແລ້ວບັດນີ້ເນາະ ຈຳເປັນແລ້ວ. ເພິ່ນໄຖແລ້ວຕັ້ງແຕ່ມື້ໃດນະອັນນີ້? ຢານີ້. ຮະ? ເອົາໃຫ້ຕັ້ງມື້ວານນີ້. ເອີ ອ້າຍກໍໄປ ອ້າຍເຈົ້າເດຊະ? ມື້ຊືນນີ້. ບຸນທະວີບໍ່ມາເລີຍ? ໂດຍ. ເພິ່ນໃຫ້ມື້ຊືນນີ້ ຢານະ. ເອີ ມື້ທີສາມ ມື້ນີ້ເຮົາກິນຢາ. ສາມມື້ແລ້ວ. ປາດໂທ້ ເພິ່ນໄຖແລ້ວເລີຍນະທຸກຄົນ. ຢອດໄດ້ເລີຍບໍ່ນີ້? ໂດຍ. ເອີ ຢອດມື້ອ້າຍບີມາເລີຍ ມື້ໂຕອ້າຍບີຊື້ຢາໃຫ້ເຮົາເລີຍມື້ຊືນ. ຕອນອ້າຍເມືອແລ້ວນະບໍ່? ອ້າຍເມືອແລ້ວກໍເປັນມື້ໃໝ່ມາຫັ້ນບໍ່? ໂດຍ. ເອີ ບຸນທະວີບໍ່ໄດ້ມາໄຖນຳຊ້ຳ? ເອີ ເຮັດຈັ່ງໃດຊະ? ນ້ອງສາຍຟ້າເພິ່ນຢູ່ຜູ້ດຽວຄືເກົ່າ ພີ່ນ້ອງເອີຍ. ຢູ່ກໍຄືວ່າແຫຼະ ຢູ່ເມາະໆແມະໆໄປນີ້ແຫຼະ. ເອີ ເບິ່ງ ອັນນີ້ມັນຫຍັງອັນນີ້? ຖົງເປົ່າຕິອັນນີ້? ໝົດແລ້ວອາຫານບັດ ໄປເກັບເອົາໄປຖິ້ມ. ເອີ ໂອ້ຍ ຢູ່ນອກພຸ້ນ. ນີ້ໆ ເກັບຂີ້ເຫຍື້ອບ່ອນເຈົ້ານີ້ຊັ້ນ. ເອີ ວ້າວ ອາຫານປາກະປ໋ອງ. ແມ່ນຫຍັງອັນນະ? ຕິດຫົວ. ເຈັບຄໍໄດ້ຊະ ຕິດຄໍ. ຕິດຄໍໄດ້ບໍ່? ບໍ່ໄດ້. ອ້າວ ຕິດໄດ້ແຕ່ຫົວ. ເອີ ຕິດໄດ້ແຕ່ຫົວ. ອັນນີ້ຕ້ອງກິນປະຈຳຕິນີ້? ໂດຍ ມີສາມຊອງ ເຮົາຕ້ອງກິນເບິດ ບໍ່ໃຫ້ຮອດມື້ອື່ນ. ເອີ ສາມຊອງເລີຍ. ໂດຍ. ນີ້ ອ້າຍບີບໍ່ແນະນຳນີ້? ໂດຍ ແລ້ວໃຫ້ນ້ຳຊອງໜຶ່ງ ໃຫ້ໄດ້ນ້ຳລິດໜຶ່ງ. ໃຫ້ໄດ້ນ້ຳລິດໜຶ່ງ ຈັ່ງດີໄວແມ່ນບໍ່? ຄັນກິນໝົດຊ້າກໍດີຊ້າເນາະ. ບໍ່ໃຫ້ຮອດມື້ອື່ນແລ້ວ ຄັນຮອດມື້ອື່ນແລ້ວກິນບໍ່ໄດ້. ມັນອັນນັ້ນບໍ່ ມັນຊິຈືດບໍ່? ຢາມັນຈືດບໍ່? ມັນແມ່ນຕິ. ບໍ່ແມ່ນລົງໃສ່ເກີບຂ້ອຍບໍ່ຫະ? ບໍ່. ນ້ອງສາຍຟ້າ ທຸກຄົນ ມາຮອດເພິ່ນແລ້ວເດ້ນີ້. ບໍ່ໄດ້ໂປດກະໂຕບໍ່? ອ້າຍນີ້ເປັນໂປດແບບແຖວຄໍແຂ້ງແຖວຫຍັງນີ້ນະ. ແຖວເຮົາກໍເຈັບແຂ້ງຄືກັນ. ມັນແບບວ່າອັນປວດໄປໝົດຫັ້ນນະເນາະ. ອະລ່ອຍ. ລ່ອຍແຂ້ງລ່ອຍຂາ ເຮີ້ຍ ເປັນໄຂ້ອັນນີ້. ປ້າ ລົດຖີບໃສ່ຜ້າ ພີ່ ເອົາມາຖິ້ມພີ້ກໍໄດ້ຄັບ. ປ້າ ປວດແຂ້ງບໍ່ນີ້? ໂອ້ຍ ມັນຕ້ອງປັ່ນຈັກກະຍານເດ້ຊະ. ປ້າ ເພິ່ນຢອດຄັກເລີຍເນາະ. ຝົນຕົກມາໃສ່ນີ້ພໍດີເລີຍນີ້ ເຂົ້າອອກເລີຍນີ້ເນາະ. ຂາວເລີຍ. ຮະ? ຂາວ. ໂຢ ຈັບເດີ ຈັບເດີ. ເຮັດ ເຮັດ ລົດໄຫຼ ລົດໄຫຼ ລົດໄຫຼ. ເບຣກຕິດຫັ້ນ ນີ້ ໝຸນໝົດເລີຍເນາະ. ແປງບໍ່ໄດ້ເລີຍຕິນີ້ ດຶງດູຫະ. ແປງໄວ້ນີ້ ຕີນມັນຍັງດີຢູ່ເດ້. ອຶບ ດຶງ ນີ້ ເອົາຕົວນັ້ນເຂົ້າກ່ອນ ຫຼືເອົາຕົວນີ້ເຂົ້າກ່ອນ? ເອົາຕົວນີ້ເຂົ້າກ່ອນ. ເອົາ ເອົາ ອັນນີ້ມື. ເອົາ ເອົາ ຍົກອານຂຶ້ນ. ອຶບ ໄດ້ບໍ່ນີ້? ຍົກຂຶ້ນນີ້ແຫຼະ. ບໍ່ໄດ້ບໍ່? ໄດ້ບໍ່? ໄດ້ລະ. ຂ້າງນີ້ດິ. ຂ້າງປ້າ. ລິບເອົາເລີຍເດີ ໜຶ່ງ ສອງ ເອົາ ເອົາ ມັນຊິໄດ້ຢູ່ບໍ່ລະ? ໄດ້. ໂສ້ກໍບໍ່ມີເນາະ. ນີ້ ເອົາຕົວນີ້ໃສ່ກ່ອນເອົາ. ບໍ່ຢູ່ນີ້ ຄັນບໍ່ເອົາເຂົ້າໃນເນາະ. ຕົວນີ້ອີກ ອຶບ. ໜຶ່ງໄດ້ແລ້ວ. ແທ້ ສັດໂດດ ສັດໂດດ. ຈັກມື້ແລ້ວຢູ່ຜູ້ດຽວນີ້? ສີ່ມື້ ສີ່ມື້ແລ້ວ. ສີ່ມື້ຈະໄປເບີ. ປາໂທ້ ຢູ່ຜູ້ດຽວເລີຍ. ເລີຍ. ກິນຜູ້ດຽວ ນອນຜູ້ດຽວ. ເຫງົາຢູ່ບໍ່ ຢູ່ຜູ້ດຽວ? ເຫງົາຢູ່. ຢູ່ຜູ້ດຽວກໍໄປຊີ້ແຫຼະເນາະ. ໄປ. ເອົາ ຢ້ຽມຢາມຖາມຂ່າວນ້ອງເດີ ພີ່ນ້ອງເດີ ມື້ນີ້ກໍໄດ້. ໄມ້ພອຍເດ້ ມີຢູ່ບໍ່ໄມ້ພອຍ? ຕົວນີ້ນີ້ໄຄຢູ່ໃສນີ້? ປັດແລະເຮືອນນະ. ໄປປັດເຮືອນ ປັດເຮືອນປັດຊານ ພໍ່ແມ່ພີ່ນ້ອງ. ຊິສອນໃຫ້ນ້ອງເພິ່ນປັດເຮືອນປັດຊານ ເກັບຂີ້ເຫຍື້ອໃບໄມ້ນີ້ແຫຼະ. ປະໄວ້ຫັ້ນແຫຼະ. ມີຢູ່ບໍ່ຖົງຢາງເກັບຂີ້ເຫຍື້ອໃສ່? ຮະ? ເກັບໃສ່ໃສລະບັດນີ້? ບໍ່ໄດ້ຊື້ຖົງຢາງ ເນາະ. ຖົງຢາງມາໃສ່. ປົງໄດ້ບໍ່? ບໍ່ມີຖົງຢາງໃສ່ນຳທຸກຄົນ. ໂອ້ ເຫັນແລ້ວ ເອົາໃສ່ຖັງຂີ້ເຫຍື້ອ. ດຽວຊິເກັບຂີ້ເຫຍື້ອກັບນ້ອງສາຍຟ້າກ່ອນທຸກຄົນ. ໂອ້ ໝູນີ້ໝຸ່ນແລ້ວບໍ່ ໝູນີ້? ປະ ເກັບຂີ້ເຫຍື້ອເຮົາ. ເອົານີ້. ເກັບຊິຄະ? ນີ້ແຫຼະ ນີ້ ແຖວນີ້ແຫຼະນີ້. ເດ້ ດອກໄຟຮະ ຂາດເລີຍບໍ່ດອກໄຟເຈົ້າຮະ? ຍັງວະ. ຍັງພໍໜຶ່ງ. ເຂົາໃຫ້ຄະລຳອີ່ຫຍັງແດ່ເປັນຫວັດນີ້? ກິນຂອງຫວານ. ນີ້ ເກັບແດ່ແຖວແຂມ. ຫຶ? ລະວັງເດີ ແດງຮຸນໆ ເຮັດໄດ້ ບໍ່ໄຫວເດ້ ຄັນແດງຮຸນໆເນາະ. ເຊີກໍເຊີປືນເນາະ. ອີ່ຫຍັງກໍເຂົາເອີ້ນຊື່ມັນນັ້ນລະກໍອັນນີ້ ຟີຟາ. ໄວຟາຍ ຫຍັງກໍ ຟຣີຟາຍ ຫຼືວ່າໄວຟາຍກໍໄດ້. ອັນໄວຟາຍນີ້ມັນແມ່ນແລ້ວເນາະ. ດິນຊາຍນະ ເຂົາວ່າເຮີອັນນັ້ນເລີຍ ໄປຕັກເອົາເລີຍ. ມັນຄືມາດີແທ້ ເຂົາບໍ່ຢາກໄດ້ບໍ່? ບໍ່ ເຂົາຖິ້ມເລີຍ. ເອົ້າ ເຂົາຖິ້ມເລີຍ. ໂຢ ແນວນັ້ນກໍເປັນເນາະ. ເອົາສຽມສັບຖິ້ມນີ້ ສາຍຟ້າ. ບາດນັ້ນມັນເກີດຂຶ້ນກົກໃຫຍ່ນີ້ເຕັມເລີຍເດີ່ນບານ. ນີ້ເປັນສຽມ ຊິໄດ້ກິນໝາກໂມນຳແລ້ວນີ້ເນາະ. ໂທ້ ຄໍແຫ້ງທຸກຄົນເອີຍ ເປັນໄຂ້ອັນນີ້ຮະ. ເປັນຕາຢາກກິນໝາກໂມເນາະ. ກິນບໍ່ໝາກໂມ? ບໍ່ໄດ້ເນາະ. ກິນໝາກມ່ວງ. ໝາກມົວ ໝາກໂມ ບໍ່ໄດ້. ໝາກມົວວ່າຊັ້ນ ໝາກມົວ. ໂອ້ຍ ວ່າໝາກມ່ວງ ໝາກມ່ວງ. ສັບຖິ້ມເລີຍໂລດຮະ. ກິນບໍ່ໄດ້. ໄດ້ກົກໜຶ່ງອະ ດຽວມັນຂຶ້ນນະ ເຕັມເລີຍໄດ້ກົກອັນນີ້ຮະ ໂຄດຫຼາຍເລີຍ. ຈະກິນບໍ່ໄດ້ ກິນໝາກໂມ ເປັນໄຂ້. ຢ້ານບໍ່ໄດ້ແຕ່ໄຂ້ຫວັດຢູ່ບັດນີ້ເນາະ. ເປັນໄຂ້ເລີຍ. ອຶບ ອຶບ ນີ້ ບໍ່ລົງ. ບໍ່ລົງ ໄປສະຫວັນ. ສະຫວັນ. ສະຫວັນພຸ້ນແຫຼະ. ບໍ່ໄກປານໃດສະຫວັນ. ເຈົ້າໄປແລ້ວສະຫວັນນະ? ຍັງ. ນີ້ ເຮັດຫຍັງຄືຮູ້ວ່າບໍ່ໄກ? ບໍ່ໄກປານໃດ. ເຄີຍໄປແລ້ວບໍ່? ເຄີຍໄປຮອດແລ້ວບໍ່? ເຄີຍ. ໂອ້ ບຸນທະວີກໍບໍ່ໄດ້ມາເນາະ ຢູ່ຜູ້ດຽວເລີຍ ສາຍຟ້າກໍໄດ້. ປ່າໄມ້ຫຍັງວະ? ໄມ້ລັກຫົວບໍ່ນີ້? ເຮົາກໍບໍ່ຮູ້. ເອົາໄມ້ໃສຊະ? ເຮົາບໍ່ຮູ້ກັນເລີຍ. ເດ້ ມັນກຳລັງຊິເປັນຕົ້ນນ້ອຍ. ຕົວນີ້ກໍແມ່ນໄດ໋ນີ້ ເຫັນບໍ່ນີ້? ນີ້ ນີ້ ຄັນມັນເກີດຢູ່ໃສນະ ໂອ້ ເຕັມເລີຍຢູ່ຫັ້ນນະ ຄັນມັນໄດ້ເກີດຂຶ້ນມານະ. ທຸກຄົນ ດຽວກໍລໍຕິດຕາມເບິ່ງຕອນຕໍ່ໄປເນາະ ກໍຊິເຮັດວຽກກັບນ້ອງສາຍຟ້ານີ້ແຫຼະ ຊິໃຫ້ເພິ່ນອະນາໄມບ້ານກ່ອນເນາະ. ຫຼາຍຄົນກໍວ່າ ເອີຍ ພານ້ອງສາຍຟ້າອະນາໄມບ້ານແດ່ ປັດກວາດບ້ານແດ່ ວ່າຊັ້ນ. ໄປບໍ່? ໄປນຳເຮົານະ. ໄປໃສລະ? ໄປເອົາໂທລະສັບ ຈຳໄປພີ້. ຢູ່ໃສ? ໄປບໍ່? ຢູ່ດົງເຫັນພຸ້ນ. ໂດຍ. ບໍ່ໄດ້ໄປເດ້. ເປັນຫຍັງ? ເທົ່າໃດກໍຄ່າໂທລະສັບ? 400,000. 400,000 ໄດ້ຈັກແສນນະນີ້? ເອີຍ ເຮົາມີແຕ່ 200,000 ນະ. ອໍ 400 ຫັ້ນ 200,000 ບໍ່? ໂດຍ. ແມ່ນບໍ່ນະ ບ່າວບີ? ບໍ່ແມ່ນ. ໂອ້ຍ ເອັມບີຊິສາສ່ຳນີ້. ສັດບຸກໆ ມາແລ້ວເນາະ. ຄືມື້ວານນີ້ກະ ຈັກໂມງລາວມາ? ສ່ຳນີ້ລາວມາແລ້ວ? ບໍ່ຍັງ ລາວມາ ຍັງບໍ່ຮອດເນາະ. ບ່າຍແລ້ວ ລາວມາວານ. ອໍ ເຮົານັ່ງຢູ່ບ່ອນລົດ ເຮົານັ່ງໄປເປັນຕົ້ນໄມ້ນະ. ເກືອບລະຊົນຕົ້ນໄມ້ເຮົາ. ເກືອບພົບນຳບໍ່ທັນ. ແຄ່ນີ້ວ່າເບຣກນີ້. ເອົາ ລໍຕິດຕາມເບິ່ງຕອນຕໍ່ໄປພີ່ນ້ອງ. ດຽວເຮົາຊິເຮັດເພິ່ນແລ້ວກໍຕິດຕາມເບິ່ງເນາະ. ໂຕນີ້ ໄຄແນ່ ລົດເຈົ້າແຮງ ຈະມາໄວຢູ່ແລ້ວ. ໄຄແລ້ວແຮງ ອ້າຍມາແຕ່ເດິກ ມາແຕ່ມືດພຸ້ນ. ມາແຕ່ໂມງ? ມາຕັ້ງແຕ່ 5 ໂມງບໍ 6 ໂມງ. ດຽວນີ້ກະ 9 ໂມງແລ້ວເດ້. 9 ໂມງ. ເຂົາຕື່ນແຕ່ 5 ໂມງຫາ. ຕື່ນສ່ຳກັນ ແຕ່ວ່າອ້າຍ ເພື່ອອ້າຍຊິມາຮອດເດ້ ມັນໄກ. ເອົາ ລໍຕິດຕາມເບິ່ງຕອນຕໍ່ໄປ. ຄລິບນີ້ EP 1 ພໍສາຍຟ້າແລ້ວ ຢູ່ບ້ານຄົນດຽວເດີພີ່ນ້ອງເດີ. ສະບາຍດີນ້ອງສາຍຟ້າ. ສະບາຍດີ. ຢ່າລືມເຂົ້າໄປກົດຕິດຕາມຊ່ອງບ່າວຫວ່າງເດີ. ໂດຍ ຂອບຄຸນຄັບ. ໂຄສະນາ ຢ່າລືມເຂົ້າໄປເບິ່ງຄລິບນ້ອງສາຍຟ້າຈົນຈົບ. ໃຫ້ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ກຳລັງໃຈເດີ ແຮງດ້ວຍ. ຂອບຄຸນຄັບ. ນີ້ ໄປ ປິດລະ.